ສະບາຍດີເນາະ, ມື້ນີ້ກໍຊິມາເວົ້າກ່ຽວກັບພາສາອັງກິດທີ່ວ່າກະລະ ສາມກະລະ ກໍໜ້າຈະຮູ້ກັນດີເນາະ. ສາມກະລະນີ້ ເບິ່ງຊິມີຫຍັງແດ່, ຊິຍົກມາໃຫ້ສອງສາມປະໂຫຍກເນາະ. ອັນທີໜຶ່ງແມ່ນ infinitive ປັດຈຸບັນ, ສອງແມ່ນ past ອະດີດ ແລະ past participle ອະດີດສົມບູນເນາະ. ກະສາມກະລະນີ້ເປັນກະລະໃນພາສາອັງກິດ ຊຶ່ງເຮົາຈະຈຳແນກອອກມາ, ເຮົາຈະຈຳແນກໂຕຄຳສັບທີ່ບໍ່ປ່ຽນແປງຕົວຕົນ ແຕ່ຈະເຕີມ ed ເຂົ້າໄປ. ຈະຍົກມາສອງສາມປະໂຫຍກເນາະ. ໜຶ່ງ clean ຈະເປັນ clean ຈະເປັນ clean ທີ່ບໍ່ປ່ຽນແປງ. ຖ້າເປັນອະດີດແລ້ວ ເຮົາຈະເຕີມ ed ເຂົ້າໄປພຽງເທົ່ານັ້ນ. ອະດີດສົມບູນກໍຈະຄືກັນເນາະ, ເປັນຄຳສັບຈະຄືກັນ, ບາງຄຳສັບກໍອະດີດສົມບູນມັນຈະບໍ່ຄືກັນເນາະ. ແລະ ສອງ work ຈະເປັນ work ອ່ານຄືເກົ່າເນາະ, ຄວາມໝາຍຄືເກົ່າ ແຕ່ວ່າມັນເຕີມ ed ເຂົ້າໄປ ແລະ ຈະເຮັດໃຫ້ມັນກາຍເປັນອະດີດທັນທີ ຖ້າມີ ed ເຂົ້າໄປຕື່ມ. ໝາຍເຖິງວ່າ work ໃນປັດຈຸບັນທີ່ບໍ່ມີ ed ນີ້ ໝາຍເຖິງ ວ່າຈັ່ງໃດ ແມ່ນປັດຈຸບັນທີ່ເຮົາກຳລັງເຮັດຢູ່ນະ, ແຕ່ work ນີ້ເປັນອະດີດທີ່ເຮົາເຮັດໄປແລ້ວ. ເຂົ້າໃຈເນາະ. ແລ້ວກໍ listen ກໍຈະກາຍເປັນ listen ອັນນີ້ອະດີດສົມບູນກໍຈະເປັນ listen ຄືກັນເນາະ, ບໍ່ໄດ້ຈຳແນກຫຼາຍ. ຂໍອະໄພໜັງສືຫາຍໜ້ອຍໜຶ່ງ. ແລະ ຕໍ່ໄປຈະອະທິບາຍຄຳສັບທີ່ປ່ຽນແປງຮູບຮ່າງເນາະ. ມາເບິ່ງໜຶ່ງ eat ຈະຍົກມາພຽງສອງສາມຕົວຢ່າງ ສອງສາມຄຳສັບເນາະ, ເປັນ eat ກໍຈະກາຍເປັນ eat ແລ້ວກໍເປັນ eat ປ່ຽນແປງເນາະ, ແຕ່ວ່າຄວາມໝາຍຍັງຄືເກົ່າ, ມັນປ່ຽນແປງຕົວຕົນໄປຊື່ໆ ແຕ່ຄວາມໝາຍຍັງຄືດຽວ. Grow go ຈະເປັນ went went ຈະເປັນ gone. Go ແປວ່າໄປ ໄປ ອັນນີ້ກໍ past ເປັນວ່າອະດີດ ໄປກໍເປັນວ່າໄປມາແລ້ວ ເຂົ້າໃຈເນາະ. Drink ເປັນດື່ມ drink ເປັນ drank drank ເປັນ drunk. ດື່ມນີ້ກໍຈະ ຕອນນີ້ເຮົາຈະ ກຳລັງຈະດື່ມນ້ຳໃນປັດຈຸບັນນີ້ ແລະ ອະດີດເຮົາກໍຈະດື່ມນ້ຳຄືກັນເນາະ, ແຕ່ວ່າປ່ຽນຕົວຕົນ ແຕ່ຄວາມໝາຍມັນຈະຄືກັນ. ແລະ ອະທິບາຍຕົວນີ້ເປັນວ່າ clean ຫຼືວ່າຄຳສັບຫຍັງຕ່າງໆ ມີຫຼາຍຄຳສັບເນາະ, ມັນຈະບໍ່ປ່ຽນແປງ ພຽງແຕ່ເຕີມ ed ເຂົ້າໄປ ແລະ ຄວາມໝາຍຍັງຄືເກົ່າ. ແລະ ໂຕນີ້ກໍຈະເປັນຄືເກົ່າ ຄວາມໝາຍກໍຄືເກົ່າຄືດຽວ ແຕ່ປ່ຽນຮູບຮ່າງເທົ່ານັ້ນ ແຕ່ຍັງຮັກສາຄວາມໝາຍໄວ້ຄືເກົ່າເນາະ. ເອົາ ກໍດີ ກໍຂໍລາໄປກ່ອນເນາະ.